ພິຈາລະນາ ແລະ ອະນຸມັດການເພີ່ມຕົວຄູນດັດຊະນີເງິນເດືອນພື້ນຖານຂອງພະນັກງານບໍລິສັດ ໂດຍອີງໃສ່ການເໜັງຕີງທາງດ້ານເສດຖະກິດ, ອັດຕາເງິນເຟີ້ ແລະ ເພື່ອຮັບປະກັນທາງດ້ານຊີວິດຄວາມເປັນຢູ່ຂອງພະນັກງານ, ກຳມະກອນ ແລະ ໃຫ້ເພື່ອສອດຄ່ອງກັບແຈ້ງການຂອງກະຊວງແຮງງານ ແລະ ສະຫວັດດີການສັງຄົມ ສະບັບເລກທີ 3524/ຮສສ ລົງວັນທີ 27 ເດືອນ 9 2024 ທີ່ແຈ້ງປັບຄ່າແຮງງານພື້ນຖານຂັ້ນຕ່ຳຂອງພະນັກງານຈາກ 1.6 ລ້ານກີບ ເປັນ 2.5 ລ້ານກີບ ເພື່ອເປັນການສ້າງຂວັນກຳລັງໃຈໃຫ້ແກ່ພະນັກງານທີ່ໄດ້ປະກອບສ່ວນເຂົ້າໃນການດຳເນີນທຸລະກິດຂອງບໍລິສັດຢ່າງເຕັມສ່ວນ, ເຮັດໃຫ້ອົງກອນມີການພັດທະນາທີ່ດີຂຶ້ນ. ສະເໜີກອງປະຊຸມພິຈາລະນາເພີ່ມຕົວຄູນດັດຊະນີເງິນເດືອນພື້ນຖານຂຶ້ນຕື່ມ 35% ໃນສົກປີ 2025 ເຊິ່ງການເພີ່ມຂຶ້ນໃນອັດຕາດັ່ງກ່າວຈະເຮັດໃຫ້ເງິນເດືອນພື້ນຖານຂອງພະນັກງານພາຍໃນບໍລິສັດເພີ່ມຂຶ້ນຈາກເດີມ 1.2 ລ້ານກີບຕໍ່ເດືອນ, ທຽບເທົ່າມາດຕະຖານຄ່າແຮງງານຕາມທ້ອງຕະຫຼາດພາຍໃນປະເທດ. ສະພາບໍລິຫານໄດ້ພິຈາລະນາຢ່າງລະອຽດແລ້ວ ເຫັນດີສະເໜີໃຫ້ກອງປະຊຸມຜູ້ຖືຫຸ້ນພິຈາລະນາອະນຸມັດການເພີ່ມຕົວຄູນດັດຊະນີເງິນເດືອນພື້ນຖານຂອງພະນັກງານ ພລ ໂດຍເລີ່ມປະຕິບັດໃນເດືອນພຶດສະພາ ປີ 2025 ພາຍຫຼັງໄດ້ຮັບການອະນຸມັດຈາກກອງປະຊຸມຜູ້ຖືຫຸ້ນ. ຕໍ່ໄປຂໍເຊີນທ່ານປະທານສືບຕໍ່ກອງປະຊຸມ. ຂອບໃຈ. ຂອບໃຈທາງທ່ານຮອງປະທານຜູ້ອຳນວຍການໃຫຍ່. ເຊີນບັນດາທ່ານ ມີຄຳຖາມເພີ່ມເຕີມ ຫຼື ມີຄຳເຫັນອັນໃດຕື່ມຕໍ່ກັບຫົວຂໍ້ດັ່ງກ່າວນີ້ ເຊີນ. ເຊີນພວກເຮົາສືບຕໍ່ເນາະ ໃນການດຳເນີນຂັ້ນຕອນການພິຈາລະນາອະນຸມັດ. ສະນັ້ນ ໂອກາດນີ້ຂ້າພະເຈົ້າສະເໜີໃຫ້ກອງປະຊຸມພິຈາລະນາການອະນຸມັດເພີ່ມຕົວຄູນດັດຊະນີເງິນເດືອນພື້ນຖານຂອງພະນັກງານຂອງບໍລິສັດ. ໃນນີ້ກອງປະຊຸມຈະຕ້ອງໄດ້ມີມະຕິອະນຸມັດດ້ວຍຄະແນນສຽງຫຼາຍກວ່າເຄິ່ງໜຶ່ງ ກໍຄືກັບຫົວຂໍ້ຜ່ານມາຫັ້ນ. ທ່ານຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມດ້ວຍຕົນເອງ ໃນໜ້າທີ່ນີ້ແມ່ນສາມາດສະເໜີ ໃນກໍລະນີຫາກບໍ່ເຫັນດີແມ່ນຍົກບັດ ເພື່ອໃຫ້ພວກເຮົາສາມາດໄປເກັບບັດລົງຄະແນນສຽງຈາກທ່ານ ແລະ ບັນດາທ່ານຜູ້ຖືຫຸ້ນທີ່ເຂົ້າຮ່ວມແບບອອນລາຍ ໃນກໍລະນີເຫັນດີບໍ່ເຫັນດີແມ່ນສາມາດກົດປຸ່ມຕາມການແນະນຳອັນໃດ. ຂໍເຊີນບັນດາທ່ານລົງຄະແນນສຽງຕາມຂັ້ນຕອນ. ຜ່ານການນັບຄະແນນສຽງ, ຂ້າພະເຈົ້າຂໍອະນຸຍາດທ່ານສະຫາຍໃນການປະກາດຜົນຂອງການນັບຄະແນນຄືດັ່ງນີ້. ໜຶ່ງ ແມ່ນເຫັນດີ ຈຳນວນທັງໝົດ 1,544 ລ້ານ 132,192 ສຽງ ຫຼື ຫຸ້ນ ເທົ່າກັບ 100% ຂອງຈຳນວນທີ່ທຽບໃສ່ຫຸ້ນທັງໝົດຂອງຜູ້ເຂົ້າຮ່ວມກອງປະຊຸມ. ສອງ ແມ່ນບໍ່ເຫັນດີ 0 ສຽງ ຫຼືວ່າ 0 ຫຸ້ນ ທຽບເທົ່າ 0% ທຽບໃສ່ຈຳນວນຫຸ້ນຂອງຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມ. ດັ່ງນັ້ນ ຂ້າພະເຈົ້າຂໍສະຫຼຸບ ກອງປະຊຸມແມ່ນມີມະຕິເປັນເອກະພາບອະນຸມັດການເພີ່ມຕົວຄູນດັດຊະນີເງິນເດືອນພື້ນຖານຂອງພະນັກງານບໍລິສັດດ້ວຍຄະແນນທັງໝົດ 1,544 ລ້ານ 132,192 ສຽງ ຫຼືວ່າຫຸ້ນ ທຽບເທົ່າ 100% ຂອງຈຳນວນສຽງທັງໝົດທີ່ເຂົ້າຮ່ວມກອງປະຊຸມ. ອັນນັ້ນເປັນວາລະທີ 7 ຖືວ່າເປັນວາລະສຸດທ້າຍເນາະ ຂອງກອງປະຊຸມຂອງພວກເຮົາມື້ນີ້. ສະນັ້ນມາຮອດນີ້ກອງປະຊຸມໄດ້ມີການພິຈາລະນາຄົບຕາມວາລະການປະຊຸມແລ້ວ. ຊັ້ນບັນດາທ່ານຜູ້ຖືຫຸ້ນທ່ານໃດ ຫາກຍັງມີຄຳຖາມເພີ່ມເຕີມ ຫຼືມີຂໍ້ສະເໜີອັນໃດຕື່ມ ຜ່ານການພິຈາລະນາໃນເຈັດຫົວຂໍ້ຜ່ານມາແລ້ວ ຫຼືວ່າມີບັນຫາອື່ນຕື່ມ ກໍສາມາດສະເໜີສອບຖາມພວກເຮົາຕື່ມໄດ້ເນາະ. ຂໍເຊີນບັນດາທ່ານມີອັນໃດຕື່ມ. ເຈົ້າ ຂໍສະແດງຄວາມຂອບໃຈນຳບັນດາທ່ານຜູ້ຖືຫຸ້ນ ແລະ ບັນດາທ່ານທັງໝົດທີ່ເຂົ້າຮ່ວມກອງປະຊຸມ. ຖ້າວ່າບໍ່ມີບັນຫາໃດເພີ່ມເຕີມແລ້ວ, ຂ້າພະເຈົ້າຂໍແຈ້ງໃຫ້ທີ່ປະຊຸມຮັບຊາບວ່າ ໃນຕອນທ້າຍຂອງກອງປະຊຸມໃນມື້ນີ້ ພວກຈຳນວນຜູ້ຖືຫຸ້ນທີ່ເຂົ້າຮ່ວມປະຊຸມດ້ວຍຕົນເອງ ແມ່ນມີຈຳນວນທັງໝົດແມ່ນ 23 ທ່ານ. ໃນນີ້ມີຜູ້ຖືຫຸ້ນເຂົ້າຮ່ວມກອງປະຊຸມແບບອອນລາຍຈຳນວນຫົກທ່ານ, ຖືຫຸ້ນລວມກັນຈຳນວນ 34,384,116 ຫຸ້ນ ແລະ ມີຜູ້ຕາງໜ້າເຂົ້າຮ່ວມກອງປະຊຸມແທນຜູ້ຖືຫຸ້ນຈຳນວນ 69 ທ່ານ, ຖືຫຸ້ນລວມກັນແມ່ນ 1,509,748,076 ຫຸ້ນເນາະ, ລວມກັນທັງໝົດເທົ່າກັບ 91.95 ສ່ວນຮ້ອຍຂອງຈຳນວນຫຸ້ນທີ່ຖອກແລ້ວທັງໝົດຂອງບໍລິສັດ. ສະນັ້ນໃນທ້າຍສຸດນີ້ ຂ້າພະເຈົ້າໃນນາມຄະນະປະທານສະພາບໍລິຫານ ກໍຄືຕາງໜ້າໃຫ້ບໍລິສັດຜະລິດໄຟຟ້າລາວມະຫາຊົນ ຂໍສະແດງຄວາມຂອບໃຈເປັນຢ່າງສູງມາຍັງບັນດາທ່ານຜູ້ຖືຫຸ້ນທຸກທ່ານ ທີ່ໄດ້ເຂົ້າຮ່ວມກອງປະຊຸມໃນມື້ນີ້ ທັງໃນແບບສ່ອງໜ້າ ແລະ ທັງບັນດາທ່ານທີ່ເຂົ້າຮ່ວມແບບອອນລາຍ ແລະ ໃນໂອກາດປີໃໝ່ລາວທີ່ມາຮອດມາເຖິງນີ້ ກໍຂໍອວຍພອນໄຊໃຫ້ແກ່ບັນດາທ່ານທັງໝົດທີ່ເຂົ້າຮ່ວມກອງປະຊຸມ ກໍລວມໄປເຖິງບັນດາຜູ້ຖືຫຸ້ນ ແລະ ບັນດາທ່ານໃນຄະນະສະພາບໍລິຫານ, ບັນດາຄະນະຜູ້ອຳນວຍການ, ຄະນະຜູ້ບໍລິຫານຂອງບໍລິສັດ, ລວມໄປເຖິງບັນດາພະນັກງານທັງໝົດທີ່ເຂົ້າຮ່ວມ, ຈົ່ງມີສຸຂະພາບແຂງແຮງ, ປະສົບຜົນສຳເລັດໃນໜ້າທີ່ວຽກງານ, ມີຄວາມສຸກຄວາມຈະເລີນ, ອວຍພອນແດ່ບັນດາຜູ້ບັນດາທ່ານ ຈົ່ງປະສົບຜົນສຳເລັດອີກເທື່ອໜຶ່ງເນາະ. ໃນຕໍ່ໜ້າຂໍຂອບໃຈ.